ກົມພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ໄດ້ເປີດການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນຊົນນະບົດຢູ່ 16 ເມືອງ ພາຍໃນສີ່ແຂວງ. ກົມພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມເປີດການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນຊົນນະບົດຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ເດັ່ນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານນາງ ແຊນນີ ແຄມເບວ ຫົວໜ້າຄະນະພັດທະນາອາຊີປະຈຳລາວ. ການສ້າງຄວາມເຂັ້ມແຂງທາງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນເຂດຊົນນະບົດ ແມ່ນໂຄງການໜຶ່ງທີ່ມີຈຸດປະສົງ ແລະ ເປົ້າໝາຍ ເພື່ອສຸມໃສ່ແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ການປັບປຸງການຄ້ຳປະກັນດ້ານສະບຽງອາຫານ, ດ້ານໂພຊະນາການ ແລະ ປັບຕົວຕໍ່ການປ່ຽນແປງດິນຟ້າອາກາດໃນ ສປປ ລາວ. ໂຄງການຍັງມີການຂະຫຍາຍການຈັດຕັ້ງປະຕິບັດແຜນງານໃຫ້ເງິນອຸດໜູນແບບມີເງື່ອນໄຂ ທີ່ກຳລັງດຳເນີນການຢູ່ຂອງໂຄງການຫຼຸດຜ່ອນຄວາມທຸກຍາກ ແລະ ຂາດໂພຊະນາການໃນເຂດຊົນນະບົດໄລຍະ 2 ເພື່ອມາສະໜັບສະໜູນໃຫ້ແມ່ຍິງຖືພາ ແລະ ເດັກນ້ອຍທີ່ມີອາຍຸຕ່ຳກວ່າ 2 ປີ ຫຼື 1,000 ວັນ ທີ່ນອນໃນຄອບຄົວທຸກຍາກຕາມການປະເມີນມາດຕະຖານຄວາມທຸກຍາກ ແລະ ການພັດທະນາໂດຍອີງໃສ່ດຳລັດ 348/ລບ. ໂຄງການສ້າງຄວາມເຂັ້ມແຂງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນເຂດຊົນນະບົດ ໄດ້ຮັບທຶນກູ້ຢືມຈາກທະນາຄານພັດທະນາອາຊີ, ມີໄລຍະການຈັດຕັ້ງປະຕິບັດ 5 ປີ, 2025 ຫາ 2029, ງົບປະມານທັງໝົດ 32 ລ້ານໂດລາສະຫະລັດ, ເຊິ່ງຈັດຕັ້ງປະຕິບັດຢູ່ສີ່ແຂວງ 16 ເມືອງ.